ສະບາຍດີ ຈະມາຮຽນຮູ້ການສ້າງສູນສອນເຊວຢູ່ໃນໂປຣແກຣມກວນຈັງ. ກ່ອນອື່ນຄລິກໃສ່ໄອຄອນຂອງໂປຣແກຣມ ເປີດໂປຣແກຣມຂຶ້ນມາ. ຈາກນັ້ນກໍຄລິກໃສ່ສ້າງສູນສອນເຊວໃໝ່. ຫຼັງຈາກນັ້ນກໍພິມຊື່ສູນສອນເຊວທີ່ເຮົາຕ້ອງການສ້າງ ແລະ ໃຫ້ເລືອກວິຊາ, ສາມາດເລືອກເທື່ອລະວິຊາກໍໄດ້ ຫຼືວ່າຈະເລືອກມີບ່ອນເລືອກທຸກວິຊາເລີຍ. ຄລິກສ້າງໃໝ່ ຖືວ່າສູນສອນເຊວເຮົາຈະໄດ້ຖືກສ້າງຂຶ້ນ. ວິທີການເປີດນຳໃຊ້ກໍສາມາດເລືອກຢູ່ບ່ອນນີ້ ເລືອກສູນສອນເຊວນີ້ ແລ້ວກໍຄລິກເປີດເພື່ອນຳໃຊ້. ເຮົາຈະສ້າງຈັກສອງສາມສູນເນາະ ຄລິກເລືອກທຸກວິຊາ ຄລິກສ້າງໃໝ່ ເລືອກສູນສອນເຊວ ຖືວ່າການສ້າງສູນສອນເຊວແມ່ນສຳເລັດ. ສາມາດສ້າງໄປໄດ້ເລື້ອຍໆເນາະ ຈົນຄົບຕາມສູນສອນເຊວຕົວຈິງ. ຫຼັງຈາກນັ້ນເຮົາຢາກນຳໃຊ້ສູນສອນເຊວຕົວໃດ ເຮົາກໍຄລິກເລືອກເພື່ອເປີດສູນສອນເຊວ. ຂອບໃຈ.